ຕັດພາບມາທາງເອື້ອຍວັນ ເພິ່ນຫາກະມາແຕ່ຫາໜໍ່ໄມ້ເນາະ. ປາດໂທ້ ໜໍ່ໄມ້ພີ່ນ້ອງເອີຍ ຄືໄດ້ຫຼາຍແທ້ມື້ນີ້ຫາ. ໄດ້ຫຼາຍ. ໂອ້ ມີແຕ່ໜໍ່ໃຫຍ່ໆເນາະ. ໂດຍ. ປາ ໜໍ່ນາງຂາວກໍມີເນາະ ໜໍ່ດິນເນາະ. ໂດຍ. ເອົ້າ ພີ່ນ້ອງເອີຍ ມາແຕ່ຫາໜໍ່ໄມ້ທາງສາວວັນເພິ່ນກໍໄດ້. ເອົ້າ ສະບາຍດີບ່າວແກ້ວ. ສະບາຍດີ. ໂອ້ ຜົວເອົາລູກເມຍໄປຫາໜໍ່ໄມ້. ໂດຍ. ເນາະ ຄັກ ມາທາງນີ້ໄຫ້ສະອຶດສະອື້ຍ. ໂອ້ຍ ສະບາຍດີລູກ. ສະບາຍດີລູກ. ສະບາຍດີເວີຍ ສະບາຍດີ. ສະບາຍດີ. ພໍຂະໜາດໄຫ້ ໄຫ້ຍັງສະບາຍດີຢູ່. ຢູ່ນຳພີ່ນ້ອງເອີຍ. ໄຫ້ເຮັດຫຍັງ? ໂຫ ອ້າຍຫຼົງມັນບໍ່ເຫັນໄຫ້ເລີຍນີ້ ນີ້ ຫຼົງ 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 ຄຸນ ປາກຕາຂະແຍະ ມັນຮູ້ຊື່ມັນເນາະ. ອັນນີ້ກໍໄດ້ມາຢູ່ນຳເຂົາເລີຍ. ສະບາຍດີແມ່ດິວ. ໂອ້ ດິວມາແຕ່ໃສນະຫະ? ໂອ້ ລົດ 10 ລໍ້. ໂອ້ ມີລົດ 10 ລໍ້. ເອົ້າ ສະບາຍດີ. ສະບາຍດີ. ໂອ້ ພີ່ນ້ອງເອີຍ ເມຍໄປຫາແລ້ວກໍຜົວເປັນຄົນປອກວ່າຊັ້ນຊະ. ຍ່າເມືອ. ຕົວໃດ? ໄປຝາກແມ່ເພິ່ນ. ໂອ້ ດີ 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 ເອົ້າ. ເອົ້າ ໂອເຄ ພີ່ນ້ອງເອີຍ ຕັດພາບມາທາງເອື້ອຍວັນ ເພິ່ນຫາກະມາແຕ່ຫາໜໍ່ໄມ້ເນາະ. ປາດໂທ້ ໜໍ່ໄມ້ພີ່ນ້ອງເອີຍ ຄືໄດ້ຫຼາຍແທ້ມື້ນີ້ຫາ. ໄດ້ຫຼາຍ. ໂອ້ ມີແຕ່ໜໍ່ໃຫຍ່ໆເນາະ. ໂດຍ. ປາ ໜໍ່ນາງຂາວກໍມີເນາະ ໜໍ່ດິນເນາະ. ໂດຍ. ເອົ້າ ພີ່ນ້ອງເອີຍ ມາແຕ່ຫາໜໍ່ໄມ້ທາງສາວວັນເພິ່ນກໍໄດ້. ເອົ້າ ໂອເຄ ພີ່ນ້ອງ ດຽວເຂົ້າໄປເບິ່ງນຳກັນ. ຊິເຮັດໄດ້ກິນເນາະບາດນີ້. ຕົ້ມແກງນີ້ແຫຼະ. ຕົ້ມແກງເນາະ. ອັນນີ້ຕົ້ມຈ້ຳແຈ່ວເນາະ. ໂດຍ. ພີ່ນ້ອງເອີຍ ໂອ້ ໜໍ່ໄມ້ ອັນນີ້ມັນເປັນໜໍ່ໄມ້ ໜໍ່ໄມ້ໄຜ່ປ່າບໍ່ ຫຼືໜໍ່ໄມ້ກະສະ? ໜໍ່ໄມ້ກະສະ. ໜໍ່ໄມ້ກະສະ ອາບັງ ອາບັງຫຍັງອັນນັ້ນເອີ້ນນີ້? ອາບັງຕາວຽງ. ອາບັງຕາວຽງ. ໂອ້ ພີ່ນ້ອງເອີຍ ອາບັງຕາວຽງເພິ່ນວ່າ. ກໍມັນໃຫຍ່ເດ້ ມັນກໍໃຫຍ່. ໂອ້ ຫຼາຍເນາະຊ່ວງນີ້ເນາະ. ໂດຍ. ຝົນຕົກໃສ່ມັນເລີ່ມອອກຫຼາຍເນາະ. ມັນອອກຫຼາຍແລ້ວ. ຈັກໜ້ອຍກະກິນບໍ່ຫວາດບໍ່ໄຫວໜໍ່ໄມ້ເນາະ. ໂດຍ. ສົງໄສຊິໄດ້ເຮັດຖົງແລ້ວບາດນີ້ເນາະ ຕໍ່ໄປ. ໄວ້ກິນ. ເດືອນ 4 ເດືອນ 5. ໂອ້ ມີເນາະ ເຮົາເຮັດຖົງໄວ້ນີ້ກໍໄດ້ກິນໄດ້ດົນເນາະ. ດົນ. ແຫຼະ. ກິນເປັນປີ. ບໍ່? ກິນເປັນປີ. ມັນບໍ່ສົ້ມບໍ່? ບໍ່. ເຮົາມີວິທີເຮັດເດ້ເນາະ. ແມ່ນ. ຈັກໃສ່ ຖົງແລ້ວກໍໜຶ່ງໃສ່. ຈັກໃສ່ຖົງແລ້ວກໍໜຶ່ງເນາະ. ໂອ້ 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 ດີພີ່ນ້ອງເອີຍເນາະ. ແລ້ວກໍເອົາຢາງມັດ. ອັນນີ້ໄປກັນຈັກຄົນໄປຫານີ້? ໄປແມ່ນ້ອງເບີຍ ພໍ່ນ້ອງເບີຍ ແລ້ວກະອ້າຍບ່າວສັນຍາ. ໂອ້ ພີ່ນ້ອງເອີຍ ດີ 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 ດີ. ໂອ້ ນີ້ໜໍ່ນີ້ຂາວເນາະ. ຂາວ. ວ້າ ໂທ້ ພີ່ນ້ອງເອີຍ ໜໍ່ໄມ້ນ້ຳນີ້ກໍຫຼາຍເນາະ. ຫາຢູ່ຫາກິນຍັງພໍໄດ້ຢູ່ບ້ານເພິ່ນນີ້ເນາະ. ປານໃດເຫັດກໍເຊົາອອກແລ້ວ ບາດນີ້ເຫັດເນາະ. ເຫັດກໍເຊົາອອກແລ້ວ ສອງສາມມື້ແລ້ວ ອັນທີ່ວ່າມັນແດດເນາະ ອາກາດມັນເອົ້າ ແລ້ວດິນມັນແຫ້ງ ມັນບໍ່ຄ່ອຍອອກ ພີ່ນ້ອງເອີຍ. ຊ່ວງໜ້າ ບາງສອງສາມມື້ຄືນຫຼັງ ໂອ້ຍ ເຮົາ ວານຊືນນີ້ ພີ່ນ້ອງເອີຍ ຫາເຫັດມ່ວນເນາະ. ໂດຍ. ມັນກໍອອກເປັນຊ່ວງເປັນຍາມມັນເນາະ ເຫັດປວກກໍໄດ້ ພີ່ນ້ອງເອີຍ. ຊິຈັກເລີຍບໍ່ນີ້ຫະ? ແມ່ນ. ອັນນີ້ຄືໜໍ່ໄມ້ຢູ່ໃນດິນເນາະ ໂຕນີ້ເນາະ ໜໍ່ດິນເຂົາເອີ້ນເນາະ. ໂດຍ. ໜໍ່ດິນ ໜໍ່ນັງດິນ. ໜໍ່ຂາວມັນຫວານ. ຫວານບໍ່? ຫວານ. ໂອ້ ຕົ້ມກິນແຊບເດ້ເນາະ. ແຊບຫັ້ນແຫຼະ. ແຈ່ວຫຍັງ ຄົນລາວເຂົາເອີ້ນແຈ່ວກະປິ ເຮັດກິນຄັກໆເນາະ. ໂອ້ ມີແຕ່ໜໍ່ຂາວທັງນັ້ນໂຕນີ້. ມີແຕ່ໜໍ່ຂາວໆຂ້າງລ່າງນີ້. ໂອ້ ຄັກໆໆ ເຕັມໂຂເນາະ ໄປແປັບດຽວໜຶ່ງເນາະ. ໂດຍ. ພໍສະໂມງ. ອັນນີ້ກໍປະເພດອັນນີ້ຂອງກິນ ອັນນີ້ກໍແບບວ່າ ເຂົາເອີ້ນວ່າປາກົດໂຄກ ພີ່ນ້ອງ ມັນມີໜາມເນາະ. ໂດຍ. ປາກົດໂຄກ ພີ່ນ້ອງ ມັນນັ່ງຢູ່ຊື່ດອກ ປາກົດອັນນີ້ ປາກົດໂຄກວ່າຊັ້ນ. ເພາະວ່າເຂົາວ່າມັນເກີດກາງກໍກໍເອົາບໍ່ໄດ້ເດ້ພີ່ນ້ອງ ໜາມມັນຫຼາຍ ມັນປັກຫົວເນາະ ມັນມີງ່ຽງ. ໂອ້ ຄັກເລີຍ. ຄັນແມ່ນໃສ່ຖົງນີ້ໄດ້ຫຼາຍຖົງເຕີບໄດ້ຊ່ຳນີ້ເນາະ. ໂອ້ຍ ຖົງລະ 20 ພັນ. ຂາຍ ຂາຍໄດ້ບໍ່? ໄດ້ຫັ້ນແຫຼະ. ມີຄົນຊື້ກັນເນາະ. ເຂົາບໍ່ຢາກໄປຫາ ເຂົາກໍຊື້. ໂອ້ ເຫັດດອກດຽວ. ເຫັດຫຍັງນະ? ເຫັດກິນ. ໂອ້ ພີ່ນ້ອງເອີຍເນາະ ເຫັດກະມັນ ຝົນບໍ່ຕົກມັນບໍ່ຄ່ອຍອອກເນາະ ມັນເອົ້າແລ້ວກໍຝົນຕົກມາໃສ່ນີ້ມັນຊິອອກ. ມາ ມາ ລູກກໍຍັງ ປາດ ໄຫ້ ຫ້ແຕ່ຍັງພຸ້ນແຫຼະ ເປັນແນວໃດ? ແມ່ໄປຫາໜໍ່ໄມ້ ໃຫ້ຢາກກິນນົມ. ເອົາ ພີ່ນ້ອງເອີຍ ໃຫ້ທາງອ້າຍວັນເອົາລູກກິນນົມກ່ອນ. ໂອ້ຍ ກິນນົມ ກິນນົມ. ອໍ ຢ່າປຶດອັນນັ້ນເດີ. ເອົາ ສະບາຍດີບ່າວແກ້ວ. ສະບາຍດີ. ໂອ້ ຜົວເອົາລູກເມຍໄປຫາໜໍ່ໄມ້. ໂດຍ. ເນາະ ຄັກ ມາທາງນີ້ໃຫ້ສະອຶດສະອື້ຍ. ໂອ້ຍ ສະບາຍດີລູກ. ສະບາຍດີລູກ. ສະບາຍດີເວີຍ ສະບາຍດີ ສະບາຍດີ. ພໍຂະໜາດໃຫ້ ໃຫ້ຍັງສະບາຍດີຢູ່. ຫິວນົມພີ່ນ້ອງເອີຍ. ໃຫ້ເຮັດຫຍັງ? ໂຫນ ອ້າຍຫຼົງມັນບໍ່ເຫັນໃຫ້ເລີຍນີ້ ນີ້ ຫຼົງ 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 ຫຸ່ນປາກຕາຂະແຍງ ມັນຮູ້ຊື່ມັນເນາະ. ອັນນີ້ກໍໄດ້ມາຢູ່ນຳເຂົາເລີຍ. ສະບາຍດີແມ່ດິວ. ໂອ້ ດິວມາແຕ່ໃສນະຫະ? ໂອ້ ລົດ 10 ລໍ້. ໂອ້ ລົດ ມີລົດ 10 ລໍ້. ເອົາ ສະບາຍດີ ສະບາຍດີ. ໂອ້ ພີ່ນ້ອງເອີຍ ທາງອາດິວກະຫຼິ້ນຕາມພາສາເດັກໆເພິ່ນ ພີ່ນ້ອງເອີຍ ມີລົດຫຍັງ ຢ່າເຮັດລູກ. ໂອ້ ພໍດີລະ ແກງຕອນທ່ຽງ. ແກງຕອນທ່ຽງ. ອ້າຍແກ້ວປອກ ປອກຊິເບິ່ງນີ້. ອັນນີ້ຕົວໃຫຍ່ນີ້ ເມຍໄປຫາ ແລ້ວກໍຜົວເປັນຄົນປອກວ່າຊັ້ນຊະ. ຍ່າເມືອ. ຕົວໃດ? ໄປຝາກແມ່ເພິ່ນ. ໂອ້ ດີໆໆໆ ເອົາໃຫ້ບ່າວສັນຍາເອົາເມືອແກງຢູ່ແກງກິນກັບຄອບຄົວເພິ່ນເນາະ. ເພິ່ນກໍໄປຫາ ພີ່ນ້ອງເອີຍ ໄປຫາໄດ້ເພິ່ນກໍ ແກງຕົວຂາວໆ. ໃຫ້ທາງບ່າວແກ້ວກ່ອນ. ປອກ. ໂອ້ ເທົ່າສອງໜໍ່ນີ້ເນາະ ສອງໜໍ່ນີ້ເຕັມໝໍ້. ໃສ? ຕົວໜໍ່ຕົວນີ້ ໂອ້ ເນາະ ໜໍ່ໄມ້ ອັນນີ້ຈະຄືໜໍ່ໄມ້ໄຜ່ ອັນນະ ໄຜ່ບ້ານເນາະ ມັນອອກຊົງດຽວກັນ. ແມ່ນ ມັນເຮັດຄືໜໍ່ໄມ້ໄຜ່ບ້ານເດ້. ແຕ່ວ່າເປັນໜໍ່ໄມ້ກະຊະເນາະ. ເປັນໜໍ່ໄມ້ກະຊະ. ໂອ້ຍ ອັນນີ້ກະມາຢູ່ແລ້ວ ຢູ່ເລີຍບໍ່ເມືອເນາະ ເຈົ້າຂອງຈົນບໍ່ຫາແມ່ນບໍ່ນີ້? ໂອ້ຍ ຫຼົງ ນາງຫຼົງ ຫຼົງເຂົ້າມາຢູ່ໃນເຮືອນໃນຊານເຂົາບັດນີ້. ໂອ້ຍ ມັນໄດ້ລູກຈັກໜ້ອຍກໍລ້ຽງລູກມັນອີກວ່າ. ເທີບານປາຍເລີຍທີນີ້ເນາະ. ມາເຕັມເຮືອນແລ້ວບາດນີ້. ເບິ່ງ ເອົາໄວ້ຕົ້ມແດ່ ແລ້ວກໍແກງແດ່ນີ້ເດ້. ນີ້ ເນາະ ໜ້ອຍນີ້ ແກງພໍດີແຊບ ແກງກິນທ່ຽງ. ແກງເອົາໄວ້ ແກງໃສ່ປາ. ແກງໃສ່ປາກົດໂຕໜຶ່ງ. ເອົ້າ ແລ້ວຈະໄດ້ປາກົດ ໄປໃສ່ເບັດ. ບ່າວສັນຍາກັບບ່າວນະບໍ່? ແມ່ນ. ບ່າວເອົາເບີໄປໃສ່. ພີ່ນ້ອງເອີຍ ເຫັນເພິ່ນໄປໃສ່ຢູ່ເຊົ້ານີ້ພີ່ນ້ອງ. ກິນໃຫ້ມັນສຸກກ່ອນ ດຽວລົງໄປເອົາຜັກແວ່ນຢູ່ນີ້ເບິ່ງ. ມື້ນີ້ແກງໃສ່ຍານາງເດີ. ໃຫ້ເພິ່ນໄປຊື້ຍານາງ. ຜັກກະແຍງມາ ຊິກິນຕອນທ່ຽງພີ່ນ້ອງເອີຍ ໜ້າຈະແຊບ. ຜັກແພວເນາະ. ແມ່ນ. ຜັກປອດຫຼືຜັກແພວ? ຜັກປອດນີ້. ຜັກປອດ ອຶດຍັງນີ້ ເຕັມຢູ່ນີ້. ຜັກປອດເອົາມາກິນ ກັບຜັກແວ່ນ. ໂທ້ ເລີ່ມອອກຫຼາຍເນາະ. ແກງໃສ່ໝູນີ້ ຄືໃສ່ໝູມັນໆ ເນາະ. ເຮົາເອົາແຄ່ແບບກະດູກມັນດຳຕອນສອງຕອນ ມັນກໍແບບມັນມີຄວາມມັນອອກມາໜ້ອຍໜຶ່ງ ມັນກໍໂອເຄຢູ່ເດ້. ລົງໄປກໍເຫັນແລ້ວແຫຼະ ໜໍ່ໄມ້ນີ້ ໂອ້ຍ ບໍ່ຍາກຂຸດ. ມັນຫຼາຍວ່າຊ່ວງ ນີ້ ຈະງິງຈະງົກມາສັບເອົາ ສັບເອົາ. ເພາະວ່ານັ່ງເຊົາເມື່ອຍແລ້ວນີ້ ເມື່ອຍກໍເລີຍນັ່ງ. ມັນບອກວ່າເມື່ອແຕ່ເຊົ້າ ແຕ່ເມື່ອກີ້ນີ້ແຫຼະ. ໄດ້ຫຼາຍໜໍ່ໄມ້ນະ. ດຽວນີ້ແຮງຫຼາຍເນາະ. ຫຼາຍນະ. ໄປໃກ້ໆກໍໄດ້ເລີຍ. ບໍ່ໄດ້ ນີ້ນະ ໄປມາຄ່ອຍເອົາສອງສາມກໍໜຶ່ງນີ້. ອັນນີ້ຫັ້ນໃດ? ແມ່ນ ແລ້ວກໍນັ່ງເຊົາເມື່ອຍຢູ່ໃນຕະປັງເຊນະ. ໂອ້ ບໍ່ໄດ້ຫາຢູ່ແຖວນີ້. ໄປຫາບ່ອນມັນຫຼາຍໂລດເນາະ. ແມ່ນ. ອອກໂພດອອກໂພ ພີ່ນ້ອງເອີຍ ເອົາໄວ້. ເຊົ້ານີ້ກໍຈົນກະຕາໜຶ່ງ ມີແຕ່ໜໍ່ນີ້ແຫຼະ ເຂົາໄປພັກເບິ່ງນະ. ໂອ້ ເຂົາໄປເອົາແຕ່ໜໍ່ໃຫຍ່ເນາະ. ເຂົາໄປເອົາແຕ່ໜໍ່ໃຫຍ່ໆ. ຄັນວ່າມີໜໍ່ຫ້ຽວ ຄືບໍ່ເອົາມາແລ້ວ ເອົາມາເຜົາແລ້ວເຮັດຊຸບກິນແຊບເດ້. ກະມັນບໍ່ມີ ມັນບໍ່ຄ່ອຍມີ. ອັນນີ້ກໍເຜົາໄດ້ເດ້ນີ້. ນີ້ກໍເຜົາໄດ້ນີ້. ເຜົາ ແລ້ວກໍນີ້ ເຜົາແມ່ຫາ ເຜົາເຮັດ ນີ້ ເຮັດຊຸບກິນນະ. ຊຸບກິນມື້ແລງ. ແມ່ນແຫຼະ ຊຸບເນາະ. ມື້ ເຂົາເອີ້ນວ່າອັນນີ້ອາຫານປະຈຳອັນລາວເຮົາເລີຍແຫຼະ. ມື້ເຊົ້າແກງ ມື້ແລງຊຸບເນາະ. ແມ່ນ ອາຫານອັນນີ້ ໄປເອົາມາແມ່ ແບບວ່ານິຍົມກິນທຸກພາກຂອງປະເທດລາວ ພີ່ນ້ອງເອີຍ. ເປັນອາຫານຫຼັກໃນອາຫານທ່ຽງເນາະ ແກງໜໍ່ໄມ້ ລິມເຊນະ. ເພາະວ່າໜ້ານີ້ເນາະພີ່ນ້ອງ ໜໍ່ໄມ້ກໍຈະເປັນຫຼັກໃນການອັນກິນຂອງຊາວບ້ານເພິ່ນເນາະ. ເພາະວ່າແບບວ່າຂຶ້ນມາແຕ່ດຳໄຮ່ດຳນາ ພໍ່ແມ່ກໍຊິແກງໜໍ່ໄມ້ໄວ້ຖ້າແມ່ນບໍ່? ໂດຍ. ຍາມນີ້ເນາະ. ເອົາ ພີ່ນ້ອງເອີຍ ບ່າວແກ້ວກໍເກັບໜໍ່ໄມ້ໃສ່ຖົງ ຊິໄປຂາຍບໍ່ນີ້ ຫຼືແນວໃດ? ບໍ່ ໃຫ້ບ່າວສັນຍາເມືອບ້ານ. ໂອ້ ໂດຍ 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 ໂດຍ. ລາວວ່າຊິໄປຝາກແມ່. ໂອ້ ດີ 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 ໄປຝາກເມຍລາວ. ໂອ້ ດີ ດີ ຮູ້ຈັກແບ່ງປັນເນາະ. ໂດຍ. ໂອ້ຍ ດີໃຈນຳເດີ. ນັ້ນແຫຼະ ເພິ່ນກໍໄປຫານຳເນາະ. ໂດຍ. ເພິ່ນກໍພາໄປຫາພີ່ນ້ອງເອີຍ. ນີ້ ໂອ້ ເຫຼືອກິນແລ້ວ. ບ່າວສັນຍາຊິເມືອ. ໂດຍ. ແມ່ນ ເພິ່ນວ່າຊິເມືອເນາະ ກໍເລີຍໄປຫາໜໍ່ໄມ້ໃຫ້ເພິ່ນເລີຍ. ສະແດງວ່າມື້ແລງນີ້ຊິບໍ່ໄດ້ກິນໝູຈຸ່ມແລ້ວພີ່ນ້ອງເອີຍ. ບ່າວພອນກໍບໍ່ໄດ້ມາ ທີມງານມາບໍ່ຄົບ ບໍ່ທັນໄດ້ກິນໝູຈຸ່ມເນາະ. ບ່າວພອນບໍ່ມາບໍ່ມື້ນີ້? ຈັກແຫຼະ ຄືເຫັນໂທກໍບໍ່ຕິດ ສົງໄສບໍ່ມາບໍ່ ຫຼືແນວໃດເນາະ. ອັນນີ້ກໍຊິປອກກິນຕອນແກງຕອນທ່ຽງ. ພີ່ນ້ອງເອີຍ ແກງກິນຕອນທ່ຽງ. ໂດຍ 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 ໂດຍ. ກິນຕອນທ່ຽງຫຼາຍຄົນແຊບ. ແຊບເນາະ. ໂດຍ. ພີ່ນ້ອງເອີຍ ກະຊິໄປເບິ່ງທາງອັນຊ້າງຕໍ່ພີ່ນ້ອງເອີຍເນາະ. ຫຼັງຈາກວັນມາແຕ່ຫາຢູ່ຫາກິນ ເຮົາກໍຊິໄປເບິ່ງທາງຊ້າງຕໍ່ພີ່ນ້ອງເອີຍ. ເພິ່ນເຮັດເຮືອນແອ້ມກຳລັງຊິແລ້ວແລ້ວແຫຼະບໍ່ ຫຼືແນວໃດພີ່ນ້ອງເອີຍ. ຜູ້ຕອກຢູ່ປັງໆ ໂອ້ ມາບັດນີ້ເຄິ່ງໜຶ່ງເລີຍບັດນີ້. ປາດໂທ້ ພີ່ນ້ອງເອີຍ ຊິແລ້ວແຫຼະເນາະ ຊ່າງເນາະ. ໂອ້ ສະບາຍດີເດີ. ສະບາຍດີ ສະບາຍດີຄັບຜົມ. ໂອ້ ຄັກໆໆ ສູ້ໆໆ ໄວເນາະ. ຕັດພາບມາພີ້ກໍໄວອີ່ຫຼີພີ່ນ້ອງເອີຍ. ຊິແລ້ວແລ້ວເພິ່ນວ່າ. ປາດໂທ້ ໂພດໂພພີ່ນ້ອງເອີຍ ໄວ. ປາດໂທ້ ດຽວຈະຂຶ້ນໄປຫຼິ້ນນຳເພິ່ນກ່ອນພີ່ນ້ອງເອີຍ. ໄປຫາຢອກຊ່າງກ່ອນພີ່ນ້ອງເອີຍ ມື້ນີ້ບໍ່ມີແນວເຮັດພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ພໍຂຶ້ນມາທາງເຮືອນແລ້ວເນາະ. ສະພາບກໍ ໂອ້ ສວຍງາມເນາະຊ່າງເນາະ. ເຮັດໄວເຕີບເນາະ. ເປັນຈັ່ງໃດ ແປ້ນບໍ່ພໍຊ້ຳເບິ່ງຊົງນີ້ເນາະ. ພໍຢູ່ປະມານສອງຂາ. ແຕ່ວ່າທາງນີ້ແລ້ວນະ ຈະແລ້ວເລີຍມື້ນີ້. ເອີ ແລ້ວເລີຍ ຮຽບຮ້ອຍເລີຍມື້ນີ້. ໂອ້ ແລ້ວຢູ່ແລ້ວ. ພັນທຸງວ່າແລ້ວ ເນາະ ແຕ່ວ່າຍັງເຫຼືອທາງນີ້ກຳລັງ ໄດ້ຢູ່. ກາງນີ້ ໂດຍ ຍັງບໍ່ພໍ ຍັງເຫຼືອຈັກແຜ່ນນີ້ ກະວ່າກະໄລ່ໃສ່ເດີບາດນີ້ ເພາະເຮົາຊິໄດ້ສັ່ງມາຖືກ ເພາະວ່າມື້ນັ້ນເຂົາກໍມາສົ່ງແຄ່ 52 ແຜ່ນ ແຕ່ເຮົາສັ່ງ 70 ແມ່ນບໍ່? ແຄ່ 52 ແຜ່ນ. ພີ່ນ້ອງເອີຍ ທາງຊ່າງເພິ່ນກໍ ອັນນ່າ ຂະຫຍັນແຮງຊ່ວງນີ້ເນາະ. ແມ່ນ ຂະຫຍັນຫຼາຍຢ່າງພີ່ນ້ອງເອີຍ. ກັບມາແຕ່ເດິກແຕ່ເຊົ້າ ພ້າວຢາກເຮັດຫຍັງ ທາງບ້ານເປັນຈັ່ງໃດ? ຢາກເຮັດໄຮ່ເຮັດນາ. ໂອ້ ສະຫຼຸບແລ້ວນີ້ ຕ້ອງວ່າກໍຊິໄດ້ເງິນແດ່ ເຮັດນາແລ້ວຊື້ນ້ຳມັນ. ໂອ້ ຊື້ນ້ຳມັນໃສ່ນາ. ໂດຍ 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 ໂດຍ. ໂອ້ຍ ຊ່າງ ມີແຕ່ພາຫົວແມ. ຕາມມາຊິໄປທາງນຳແຫຼະ. ເອີ ມີແຕ່ເຮັດໃຫ້ຫົວແມ. ອາລົມດີອີ່ຫຼີພີ່ນ້ອງເອີຍ. ເຈົ້າມາແລ້ວນີ້ ມາແລ້ວສາວງາມຊິໄປຫາລາວຈັ່ງໃດ? ເອີ ອີ່ຫຍັງຊ່າງເວົ້າຫຍັງກັນນີ້ ໂອ້ ຕາຍແລ້ວ. ໂອ້ ເອົາ ພີ່ນ້ອງເອີຍ ຄົນໃຕ້ບ້ານນອກຂຶ້ນ ແຕ່ບ້ານນອກຂຶ້ນພູກະລຶງທຳມະດາ. ແມ່ນ ເອີ ອາຫານກິນອາຫານໂຕເກົ່າມັນບໍ່ດີເນາະ ຢາກກິນອາຫານໃໝ່ແຊບໆແດ່. ມີແກງໜໍ່ໄມ້ເດີ. ໂອ້ ແບບ ອັນນີ້ບໍ່? ເອີ ຜູ້ບ່າວ ອັນນັ້ນຊ່າງໃຫຍ່ນະ ຊ່າງໃຫຍ່ນີ້ໃດ. ເອີ ໂອ້ ເພິ່ນຢາກກິນອາຫານໂຕໃດແຊບໆ ເພິ່ນຢາກກິນ. ໂອ້ ແບບອາຫານໃນຄົວເຮືອນເຮົານີ້ບໍ່ ຫຼືແນວໃດ? ນີ້ແຫຼະ ເອີ ປາຫຼາຍກໍບໍ່ເກີນສອງສາມມື້ເນາະ. ແບບວ່າອັນຢາກປ່ຽນໝ່ອງທ່ຽວຫຼິ້ນອີ່ຫຍັງນີ້ບໍ່? ເປັນນັ້ນລະ. ເອີ ມັນຄືລາຍນ້ຳມັນລົດເນາະ ເວົ້ານີ້ ເອີ ເວົ້າຫຍອກກັນຕິ. ເວົ້າຫຍອກກັນ ຄັນບໍ່ເວົ້າກໍບໍ່ໄດ້ຫົວເນາະ ເວົ້າຫົວກໍບໍ່ໄດ້ຮູ້. ເວົ້າຫຍອກ ເວົ້າຫຍອກຊື່ ເວົ້າຫຍອກເຮຮານັ້ນແຫຼະ. ເອີ ຟັງຢູ່ພຸ້ນນະ. ເວົ້າອັນທັງຊ່າງນ້ອຍ ເວົ້າຫຍອກຊ່າງໃຫຍ່ ພີ່ນ້ອງເອີຍ. ອາລົມດີຂະໜາດຊ່າງມື້ນີ້ ເຮືອນຊິແລ້ວແລ້ວ. ໂອ້ ຊິໄດ້ເຫັນໜ້າກັນຢູ່ບໍ່ຕໍ່ໄປນີ້? ໂອ້ ຍັງຫຼາຍໄດ໋ ຢູ່ປາກຊ່ອງຍັງຫຼາຍໄດ໋ ບໍ່? ພີ່ນ້ອງເອີຍເນາະ ກະເຮືອນເພິ່ນກະຊິເປັນຊົງນີ້ແຫຼະເນາະ. ຕັດພາບມາກັນນີ້ພີ່ນ້ອງເອີຍ ເຂົາຖ້າຢູ່ນີ້. ອໍ ແອ້ມນີ້ກະຖືວ່າຄືບໜ້າໄປຢູ່ຫຼາຍເປີເຊັນເຕີບເນາະຊ່າງເນາະ. ອັນນີ້ຈັກເປີເຊັນແຫຼະກະວ່າຊ່າງ? ບໍ່ ອັນເຮືອນທັງເບິດນີ້ນະ 50 ເປີເຊັນ 50 ແລ້ວ. ໂອ້ຍ ເຂົາວ່າ 90 ແລ້ວໃດ໋. ເຂົາວ່າ 80 ແລ້ວ ເອີ ມັນຍັງແຕ່ກັນໄດນະ. ເອີ ເອົາຄັກໆ ຈັກເປີເຊັນກະແທ້ມັນຊິແລ້ວແລ້ວນີ້ຮະ? 80 ເປີເຊັນນະ. ເອີ 80 ເນາະ. ແມ່ນລະ ເຈົ້າ ມັນເຫຼືອແຕ່ກັນໄດເນາະ. ອັນໃດພາຫົວຕະຫຼອດ. 80 ເອົາ ເຂົາວ່າໄປ 80 ເນາະ ບໍ່ຮອດ 100 ຖ້າຮອດ 100 ນີ້ ໜ້າຈະມື້ອື່ນ ໜ້າຈະຮອດ 100 ມື້ອື່ນ ມື້ອື່ນນີ້ໃດ໋. ເອີ ເພາະວ່າໃຫ້ຫົວໜ້າສັ່ງ ຈັງຕົວໃດ? ກັບຊາຍ. ເອີ ບລັອກກັບຊາຍ. ນັ້ນແຫຼະ ກັບປູນ. ເອີ ປູນເນາະ. ບໍ່ໄດ້ ເຮົາໄດ້ກໍ່ຕີນເສົາເລີຍເນາະ. ຍາມບໍ່ມີແປ້ນແລ້ວກໍເຮົາຊິເຮັດນະ. ເອີ ແມ່ນແຫຼະເດ້. ບໍ່ຢາກຂາດວຽກນະ. ແມ່ນແຫຼະ ຊິສັ່ງມາຖ້າ. ນັ້ນແຫຼະ ເພື່ອໄປສົ່ງແປ້ນສົ່ງຫຍັງກໍ ແມ່ນໆໆ ເຮັດແປ້ນອີກ ເນາະ. ເອີ ໃຫ້ມັນແລ້ວໄວ ເພື່ອແປ້ນ ແລກການຄືນ. ແຕ່ວ່ານີ້ວ່າຈະໃຊ້ແຜ່ນລຽບ ຕ້ອງຊື້ມາເລີຍນີ້. ຊື້ມາເລີຍເນາະ. ເອີ ໂອ້ ປະມານຈັກແຜ່ນຊະ ໄລ່ເບິ່ງກ່ອນ. ໄລ່ເບິ່ງດູ ແຜ່ນລຽບນີ້ ແຜ່ນລຽບໃຫຍ່ໜາສ່ຳໃດ ກວ້າງສ່ຳໃດ? ແມັດ 20 ຄູນ 2 ແມັດ. ກະມັນຊິຖືກຢູ່ປະມານ ທັງເບິດໃນເຮືອນນີ້ ມັນກໍຊິຖືກຢູ່ປະມານໝ່ອງຈັກແຜ່ນນະ? ເຮົາໄລ່ເບິ່ງດູ ຊ່າງເອົາໄປໄລ່ເບິ່ງດູ. ເອີ ສາມເນາະ. ສາມ ເປັນຫົກ. ຫົກແຜ່ນ. ຫົກແຜ່ນຍາວຈະ 2 ແມັດບໍ່ ຈະໄດ້ 2 ແມັດ 20 ບໍ່. ເອີ ແຜ່ນລຽບຊື້ໄວ້ເລີຍ. ສະບາຍ ມັນແລ້ວແລ້ວສະບາຍ. ເອີ ຫຼືວ່າຊິຂຶ້ນໄປຕອກກ່ອນບໍ່? ຮະ? ຕອກແຜ່ນລຽບກ່ອນ. ອໍ ໄດ້ ຊ່າງຕອກແຜ່ນລຽບກ່ອນ. ແຜ່ນກ່ອນແລ້ວ ເຮົາຊິຕັດນັ້ນເດ້. ເອີ ອໍ ຕ້ອງຕັດອັນນີ້ ອັນນີ້ນີ້. ມັນກໍບໍ່ແຈບຕະລຸມ. ເຮົາຊິເຮັດກ່ອນເນາະ. ເນາະ ແຕ່ວ່າທາສີນີ້ມື້ອື່ນນີ້ທາໄດ້ເລີຍແລ້ວ ມື້ອື່ນເນາະ. ໄດ້. ເອີ ແຕ່ເຮັດຫ້າງໃຫ້ທາງອັນ ກໍມາແລງກໍໄດ້ເລີຍ ມາແລງ ເນາະ. ເຮັດຫ້າງໃຫ້ອ້າຍແກ້ວເພິ່ນແດ່ເດີ. ນີ້ໄດ້ເຮັດຢູ່ແລ້ວ. ເອີ ເຮັດຫ້າງໄປເຮັດຢູ່ຫັ້ນແລ້ວກໍທາເລີຍເນາະ. ໃຫ້ເພິ່ນທາພີ່ນ້ອງເອີຍເນາະ. ກໍດີໃຈນຳເພິ່ນເນາະ. ທາງຊ່າງກະເຮັດໄວອີ່ຫຼີເນາະ ແຕ່ເຊົ້າເລີຍ ຈົນມາແຕ່ເດິກໆເລີຍ. ນ້ຳຕາກໍຈົນບໍ່ໄດ້ອາບ. ເຮັດໄວກໍໄດ້ໄວ. ເນາະ ບາງເທື່ອກໍ ບາງມື້ກໍຈົນຫຼົງ ອັນວ່າລືມວ່ານຸ່ງສິ້ນເມຍມາບໍ່ ຫຼືສົ້ງເມຍວ່າຫັ້ນ. ຮະ ໄວໂພດ ພາມາແຕ່ເດິກ. ສົ່ງເມຍມາ. ໂອ້ຍ ວ່າອີຫຍັງວ່າ ເຈົ້າພ້າວໄປໃສນະ ພ້າວໂພດ ເຫັນວ່າກໍໄດ້ເນາະ. ເອີ ມາແຕ່ເດິກໆ ໂອ້ ພີ່ນ້ອງເອີຍ ເມືອບ້ານເທົ່າໃດນີ້ຫຼົງ ເພິ່ນວ່າ ປ່ຽນເສື້ອ ເສື້ອຄືຄ້າຍໆຄືເສື້ອເຈົ້າຂອງ. ເອີ ຈັກພ້າວໄປໃສເນາະ ມາຢາກແລ້ວເຮືອນເພິ່ນວ່າ. ໂອ້ ພີ່ນ້ອງເອີຍ ເນາະ ຄັກນາຊ່າງເຮົານີ້ເນາະ. ເປັນແບບຊີ້ຕະຫຼອດບໍ່ຊ່າງ ເວລາເຮົາພ້າວນະ? ແມ່ນລະ. ອັນນຸ່ງສົ້ງບາງເທື່ອກະ ບາງເທື່ອ ສະລິບເມຍອີກ. ເທື່ອນຸ່ງສົ້ງຂາດຽວກໍມີແລ້ວນະ. ຂາດຽວ ເພິ່ນຍ່າງລົງຕຸ້ງ. ເອີ ໂອ້ ຕາຍ ພີ່ນ້ອງເອີຍ ເນາະ ເປັນຕາຢາກຫົວພີ່ນ້ອງເອີຍ. ອໍ ອັນນີ້ຊິເຮັດອັນນັ້ນເນາະ ເຮັດຫ້າງໄວ້ ເຮັດຫ້າງໄວ້. ເອີ ຫ້າງໃຫ້ບ່າວແກ້ວທາສີເລີຍ. ເພາະເຮົາຊິຕອກກັນ. ເອີ ໂອເຄ. ມີບໍ່ອາຈານ ມີຟຣີບໍ່? ເອີ ກໍຊິເຮັດຫ້າງແລ້ວ ມາຕອກ ມາຕອກ ພີ່ນ້ອງເອີຍ. ເອີ ທາງຊ່າງເພິ່ນກໍວັດ. ໂອ້ ຄັກເນາະ. ໂອ້ຍ ສະແດງວ່າຂ້າງນີ້ຊິແລ້ວຢູ່ດອກ ຂ້າງໜຶ່ງເນາະ ແປ້ນນີ້. ມື້ນີ້ແລ້ວ. ເອີ ກໍຕົວນີ້ກໍປະມານເກືອບຊິແລ້ວ. ໂອ້ ກໍ ເອີ ຍັງຫຼາຍເຕີບແລ້ວນີ້ພີ່ນ້ອງເອີຍ. ແປ້ນຂ້າງນີ້ກໍພາໄດ້ແອ້ມຊ່ຳນີ້ ທາງໜ້າບ້ານເນາະ. ແປ້ນບໍ່ໄດ້ 50 ປາຍ. ແປ້ນ 50 ປາຍຊິຄ່ອນຂ້າງຈະໜ້ອຍພີ່ນ້ອງເອີຍ ຍັງບໍ່ພໍ ຈະໃຊ້ສັ່ງມາອີກເນາະ. ຂ້າງນີ້ມັນມີວົງກົບ. ເອີ ຄັນວ່າມີວົງກົບແລ້ວກໍບໍ່ເປືອງ. ເອີ ຄືວ່ານັ້ນແຫຼະ ມັນມີວົງກົບຫ້ອງນ້ຳຫ້ອງ. ເອີ ໂອເຄ ບໍ່ເປັນຫຍັງດອກ ແຕ່ວ່າ ມີແຕ່ວ່າໃຫ້ຊ່າງອັນໄລ່ເບິ່ງ ບັດນີ້ບໍ່ພໍຈັກແຜ່ນ ບາງແຜ່ນເຮົາກໍສັ່ງເລີຍເນາະ ທີດຽວ ເພາະວ່າມື້ອື່ນນີ້ລະເຂົາຊິມາສົ່ງເນາະ. ພີ່ນ້ອງເອີຍ ມາສົ່ງທີດຽວບາດນີ້ນະ. ໄດ້ຈອນໄດ້ບໍ່? ເຜື່ອໄວ້ 70 ເນາະ. ໄດ້ບໍ່? ເຜື່ອໄວ້ 70 ແຜ່ນເນາະ. ແຕ່ວ່າອັນທາງແມ່ເພິ່ນວ່າ ອັນທາງແມ່ແກ້ວເພິ່ນວ່າ ເພິ່ນເບິ່ງອັນນ່າ 130 ຜູ້ໃດເພິ່ນເບິ່ງເຮືອນອັນທາງເຊໂປນ ທາງອັນເຮືອນຕູ້ເຈັດ. ເອີ ຕັດພາບມາທາງນີ້ ຕອກຕະປູຢູ່ປັ້ງໆ. ເອີ ພີ່ນ້ອງ ຫື? ດີ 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 ດີ. ຄັກເລີຍ. ອັນນີ້ເພິ່ນອັນວົງເດືອນພີ່ນ້ອງເອີຍ ຕັດໄມ້ຂາຍຢູ່ແປດໆເນາະ. ຂອງແທ້ເລີຍບໍ່? ຂອງແທ້ແທ້ຫວາ. ລຸ້ນເກົ່າແລ້ວລຸ້ນໃໝ່ ລຸ້ນໃໝ່ ບໍ່ ຊື້ແຕ່ດົນແລ້ວວ່າຊ່າງ. ແມ່ນແລ້ວ ຕັ້ງແຕ່ເລີ່ມເປັນຊ່າງແຕ່ແລກພຸ້ນ. 6 ປີ. ໂອ້ ແຕ່ລາຄາ ແຕ່ຊ່າງນີ້ເຮັດເຮືອນມາຈັກປີລະ ອາຍຸ ຕັ້ງແຕ່ນ້ອຍໆ ໄດ້ຊ່າງຈຸດຊຸມນັ້ນ. ເອີ ຕັ້ງແຕ່ຊ່າງຈຸດຊຸມ. ມັກໃນອາຊີບນີ້ເນາະ. ແມ່ນ. ເຮົາເຮັດແລ້ວເຮົາກໍມ່ວນກັບມັນເນາະ. 2002 2002. ເອີ ເຮັດເບິດເນາະ ເຮືອນປູນ ເຮືອນໄມ້ ເຮືອນຫຍັງກໍຊຳນານຂະໜາດເນາະ. ບໍ່ຢູ່ໄດ້ເຮັດເຮືອນປູນ. ແຕ່ຢູ່ບ້ານນອກເຮັດແຕ່ ເອີ ເຮັດເຮືອນໄມ້. ເອີ ເພິ່ງເຮັດເຮືອນປູນນະ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບກ່ອນພີ່ນ້ອງເອີຍ ຊິໄດ້ມອບໃຫ້ທາງຊ່າງເພິ່ນເຮັດຕໍ່ອີກພີ່ນ້ອງເອີຍ ມາອັບເດດກັນຕອນຄ່ຳໆເນາະພີ່ນ້ອງ. ໂອເຄ ຄລິບນີ້ກະຊິອຳລາພາຈາກກ່ອນພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເດີຊ່າງ ສະບາຍດີ ພໍ້ກັນໃໝ່ຄລິບໜ້າ ບາຍບາຍ.